ຈັກຫ້ອງນີ້? ສອງຫ້ອງ. ສອງຫ້ອງ. ໂດຍ. ຍັງບໍ່ທັນເທພື້ນອີ່ຫຍັງເນາະ? ແມ່ນ ຍັງ. ເອົາດິນຈີ່ບໍ່ມີບໍ່? ດິນບລັອກອີ່ຫຍັງ? ດິນຈີ່ ອັນນີ້ ດິນບລັອກບໍ່ມີ? ບໍ່ມີ. ມີແຕ່ດິນຈີ່. ມີຢູ່ ແຕ່ວ່າບໍ່ໄດ້ເອົາ. ບໍ່ໄດ້ເອົາ. ແມ່ນ ເອົາດິນຈີ່ ດິນຈີ່ມັນແໜ້ນໜາເນາະ. ເພິ່ນກຳລັງປາດປູນພີ່ນ້ອງເນາະ ເພິ່ນໂບກແລ້ວເພິ່ນກໍປາດ ເພາະວ່າສ້າງ ມີແຕ່ສອງຄົນແມ່ນບໍ່? ແມ່ນ ມີແຕ່ສອງຄົນ. ເບິ່ງຄ້າຍໆ ຢາກຄືຄົນຫວຽດເນາະ ສ້າງເນາະ. ຄົນທີ່ປາດນະເປັນຄົນຫວຽດ ຄົນທີ່ ອັນນີ້ນະເປັນຄົນລະເຫີງ ຄົນລາວ. ແມ່ນ ລາວໆ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງແຕງຈິງ ພີ່ນ້ອງເອີຍເນາະ. ພໍດີມາອີກ ມາຕໍ່ອີກຄລິບສອງ ພີ່ນ້ອງເອີຍເນາະ. ກ່ອນອື່ນກໍຂໍກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ສະຫວັດດີຊ່ວງບັນຍາກາດບ່າຍໆ ຈັກໜ້ອຍພີ່ນ້ອງເອີຍເນາະ. ພໍດີບ່າວແກ້ວກະມາເຊໂປນຄັ້ງແລກເລີຍພີ່ນ້ອງເນາະ ຄັ້ງແລກ. ພໍດີບ່າວແກ້ວກະຊິໄປຫານ້ອງແຕງຈິງພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ມີແຕ່ໄປຮັບໄປຊົມໄປນຳກັນໄປເລີຍພີ່ນ້ອງເອີຍເນາະ. ໄປ ເອົາ ພີ່ນ້ອງເອີຍເນາະ ພໍດີເປີດຊ່ອງໄປກໍເຫັນເຮືອນນ້ອງແຕງຈິງ ເພາະວ່າມີບ່າວໄລແນະນຳວ່າເຮືອນກໍນີ້ແມ່ນເຮືອນນ້ອງຈິງເນາະ. ທາງຜູ້ໃຫຍ່ຊ່ວຍເຫຼືອ ເພິ່ນກຳລັງເຮັດເຮືອນພີ່ນ້ອງເອີຍເນາະ. ຈັກເພິ່ນຢູ່ບໍ່ເນາະ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ເຮັດຫຍັງ? ເບິ່ງເຂົາເຈົ້າເຮັດອັນນະເຮືອນບໍ່? ແມ່ນ ເພິ່ນໂບກບໍ່? ແມ່ນ ໂບກຂ້າງໃນ. ໂດຍ ເພິ່ນດຳເນີນການຈັກມື້ແລ້ວນ້ອງ? ເພິ່ນວ່າແລ້ວນະ 15 ມື້. ເຮັດແລ້ວ 15 ມື້ແລ້ວບໍ່ນີ້? ເພິ່ນດຳເນີນການນີ້ໃດ໋? ແຕ່ວັນທີ 18 ແລ້ວ. 18 ລາວພັກໄປສາມມື້. ໂດຍ ສະແດງວ່າໄວເຕີບເນາະ. ແມ່ນ. ປູນນີ້ແຂງແລ້ວບໍ່ຈັກ? ບໍ່ ບໍ່ແຂງ. ບໍ່ແຂງບໍ່? ປູນແດງບໍ່? ມັນຄືປູນມາແຕ່ຫວຽດນາມຕິນີ້? ແມ່ນ. ຍົກເທິງ ເພິ່ນກຳລັງໂບກເນາະ. ໄປ ເຂົ້າໄປເບິ່ງຢູ່ໃນ. ແມ່ນ ໂດຍ ແປັບໜຶ່ງ ນ້ອງຊື່ຫຍັງ? ຊື່ແຕງຈິງ. ແຕງຈິງ. ໂດຍ. ເຄີຍເຫັນນ້າບ່າວບໍ່? ບໍ່ເຄີຍ. ບໍ່ເຄີຍ. ມາ ນ້າບ່າວຊື່ບ່າວແກ້ວເດີ. ໂດຍ. ໂດຍ ຢາກມາແຕ່ດົນແລ້ວ ແຕ່ບໍ່ມີເວລາ ແລ້ວກໍເລີຍບ່າວໄລພາມາມື້ວານນີ້ແຫຼະ ແຕ່ບໍ່ໄດ້ເຂົ້າມາພີ້ ມັນຄ່ຳກ່ອນ ເສຍດາຍວ່າມາບໍ່ຮອດ. ໄປ ຈັກຫ້ອງນີ້? ສອງຫ້ອງ. ສອງຫ້ອງ. ໂດຍ. ຍັງບໍ່ທັນເທພື້ນອີ່ຫຍັງເນາະ? ແມ່ນ ຍັງ. ເອົາດິນຈີ່ບໍ່ມີບໍ່? ດິນບລັອກອີ່ຫຍັງ? ດິນຈີ່ ອັນນີ້ ດິນບລັອກບໍ່ມີ? ບໍ່ມີ. ມີແຕ່ດິນຈີ່. ມີຢູ່ ແຕ່ວ່າບໍ່ໄດ້ເອົາ. ບໍ່ໄດ້ເອົາ. ແມ່ນ ເອົາດິນຈີ່ ດິນຈີ່ມັນແໜ້ນໜາເນາະ. ເພິ່ນກຳລັງປາດປູນພີ່ນ້ອງເນາະ ເພິ່ນໂບກແລ້ວເພິ່ນກໍປາດ ເພາະວ່າສ້າງ ມີແຕ່ສອງຄົນແມ່ນບໍ່? ແມ່ນ ມີແຕ່ສອງຄົນ. ເບິ່ງຄ້າຍໆ ຢາກຄືຄົນຫວຽດເນາະ ສ້າງເນາະ. ຄົນທີ່ປາດນະເປັນຄົນຫວຽດ ຄົນທີ່ ອັນນີ້ນະເປັນຄົນລະເຫີງ ຄົນລາວ. ແມ່ນ ລາວໆ. ເດີ ສະບາຍດີເດີ ອ້າຍຫວຽດ. ໄປ ເພິ່ນປະສົມປູນປະສົມ. ຄັກເນາະ ປາດງາມອີ່ຫຼີ. ເພິ່ນຢາກໄດ້ຢູ່ສ້າງມື້ນີ້ ໄປເຮັດບໍ່ຢູ່ດົງຫີນ? ໜ້າຊິເຮັດໝົດຢູ່. ຮະ? ໄດ້ ເຊໂປນມາພີ້ ເຂົາເອົາລາວໝົດເລີຍ. ໃນກໍ ເຂົາເຮັດເຮືອນນີ້ນະ ໄດ້ຍິນວ່າພໍ່ວ່າ ແຕ່ເຊໂປນມາພີ້ນະ ມີແຕ່ເຂົາເຈົ້າເຮັດ. ມີແຕ່ເຂົາເຈົ້າເຮັດ. ແມ່ນ. ອໍ ເພາະວ່າເອົາສ້າງນີ້ເລີຍເນາະ. ແມ່ນ. ຄັນສ້າງກໍປະເພດສ້າງອັນເຮືອນໄມ້ເດ້ຊະ ເອົາຄົນໃນບ້ານແມ່ນບໍ່? ຫຶ? ສົມມຸດວ່າເຮືອນໄມ້ເດ້ຊະ ຊ່າງຢູ່ບ້ານແມ່ນບໍ່ເຮັດ? ບໍ່ມີຊ່າງຢູ່ບ້ານ. ບໍ່ມີບໍ່? ແມ່ນ ຕ້ອງໄປຫາຢູ່. ເພິ່ນນີ້ກໍກຳລັງປັບໜ້າດິນ ເພິ່ນຊິມີງົບແລ້ວບໍ່? ເພິ່ນຊິຕັ້ງເຮືອນບໍ່? ຊິປຸກເຮືອນບໍ່? ຍັງບໍ່ຮູ້ຄືກັນ. ໄວເນາະ ພີ່ນ້ອງເອີຍເນາະ. ນ້ອງແຕ່ງຈິງ ມາເຫັນໜ້າຕົວຈິງ ບໍ່ຄືຢູ່ໃນອັນເລີຍ ພີ່ນ້ອງເອີຍເນາະ. ໜ້າຕົວຈິງງາມໄປເລີຍ ພີ່ນ້ອງເອີຍເນາະ. ພໍ່ແມ່ເຈົ້າກໍຢູ່ບໍ່? ຢູ່ ແມ່ນ. ຢູ່. ນ້ອງແຕ່ງຈິງ. ໂດຍ ສະບາຍດີ. ເຮັດຫຍັງຫັ້ນນະ? ກິນເຂົ້າໜົມ. ຫາກໍມາໃໝ່ນະບໍ່? ໂດຍ ຫາກໍຂຶ້ນມາ. ສ່ວນຫຼາຍກໍຢູ່ພຸ້ນແຫຼະ ຂ້ອຍກໍບໍ່ເຄີຍໄປໃສດອກ. ເຈົ້າທີ່ຜູ້ຮັບໂຊກ ອັນນ່າ ໄດ້ຮັບໂຊກຕອນນັ້ນນະ ຜູ້ບ່າວເບົາລີມາເຊີໄພລົດຖີບແມ່ນບໍ່? ສາມຄົນເລີຍ. ສາມຄົນ ໄດ້ເບິດສາມເລີຍ? ຄົນດຽວ. ຄົນດຽວ ແມ່ນຜູ້ໃດລະໄດ້? ຄິດວ່າໄດ້ລົດຖີບຊື່ໆ ລົດຖີບໄຟຟ້ານະບໍ? ຮະ? ລົດຖີບໄຟຟ້ານະບໍ? ແມ່ນແຫຼະ. ໄຟນີ້. ໂດຍ ເຫັນຢູ່ ພໍດີລົດຖີບນັ້ນແມ່ນນ້ອງຢູ່ບ້ານເທີມ ບາດນີ້ຊື້ລົດຈັກໃຫ້ລາວ ແລ້ວກໍເອົາລົດຖີບນຳມາພີ້ຫັ້ນນະ. ກໍໄປນຳເບົາລີຢູ່ບ້ານເທີມ ກໍມາພີ້ກໍບໍ່ໄດ້ມາ ບາດນີ້ຂ້ອຍຄາວຽກແດ່ ເພິ່ນຊວນຢູ່ ເພິ່ນຄ່ອຍມາຢູ່ຫຼາຍເທື່ອຢູ່ ເບົາລີກໍໄດ້ ແຕ່ອ້າຍບໍ່ມີເວລາຊິຂຶ້ນມາ. ເຈົ້າຊິໄປພຸ້ນຕິປີນີ້ນະ? ແມ່ນ. ໄປກໍພໍດີແຫຼະ ໄປຕຳເຂົ້າປຸ້ນນີ້ ໄປຕຳໝາກຫຸ່ງໃຫ້ກິນແດ່ ເພາະວ່າມີນ້າບ່າວຊື້ເປັບຊີແດ່ຕຸງໜຶ່ງ ເຮັດໃຫ້ກິນນຳກັນ. ເປັນໃດ ນຸ່ງໂສ້ງປີ້ນຕິນີ້? ບໍ່. ໂອ້ ບໍ່ໄດ້ໂສ້ງປີ້ນ. ບໍ່ໄດ້ປີ້ນບໍ່? ມັນເປັນແບບນີ້ຕິ? ແມ່ນ. ບໍ່ມີບ່ອນສາກ ບໍ່ມີບ່ອນສາກ ບໍ່ມີໄຟຟ້າ. ໃນ ໂດຍ ໂດຍ. ຄົນທີ່ຊົງນີ້ບໍ່ໄດ້ປີ້ນ. ພໍດີງາມເລີຍຊົງແບບນີ້ນະ. ໄປຊິນຸ່ງຮັດອິງຕິງ. ຄັນຜູ້ຊາຍນະງາມເດ້ນຸ່ງຮັດ. ຄືນ້າບ່າວນີ້ນຸ່ງຫຍັງກໍບໍ່ງາມດອກ. ເນາະ ແຕ່ງຈິງ. ອາຍຸຈັກປີລະດຽວນີ້ເຈົ້າ? ເກືອບຊິຮອດ 14. ເກືອບຊິຮອດ 14 ສະແດງວ່າຍັງນ້ອຍເນາະ. ໄປໂຮງຮຽນຢູ່ບໍ່? ໄປ. ຮຽນຫ້ອງໃດລະ? ປ.5. ປ.5. ຕົກຫ້ອງໄປຫຼາຍເທື່ອ. ຮຽນຢູ່ໃສ? ໂຮງຮຽນຢູ່ໃສ? ເຊໂປນ? ບໍ່ ນີ້ ຢູ່ບ້ານນີ້? ບ້ານສະກີ. ບ້ານສະກີ ມີຮອດບ້ານສະກີ. ຢູ່ບ້ານນີ້ເປັນບ້ານຫຍັງນີ້? ບ້ານກະດັບ. ບ້ານກະດັບ. ແຕ່ວ່າບ້ານກະດັບຢູ່ໃນ ເພິ່ນບໍ່ໄດ້ຕັ້ງບໍ່ໂຮງຮຽນທີ່ນີ້ນະ? ບໍ່ ບໍ່ມີ. ບໍ່ມີ. ແມ່ນ. ຄົນໜ້ອຍເກີນ ຄົນໜ້ອຍບໍ່ມີຫຼາຍ ກໍເລີຍບໍ່ໄດ້ຕັ້ງ. ໂດຍ ໜ້ອຍຕິ ບໍ່ຮອດ 100 ບໍ່ຢູ່ພີ້? ບໍ່ຮອດ ແມ່ນ ບໍ່ຮອດ. ບໍ່ຮອດ. ຄັກແລ້ວອັນນີ້ນະ ເຮືອນເພິ່ນກໍສ້າງໃຫ້ແລ້ວບັດນີ້. ຍັງກໍນ້ອຍ ເພິ່ນບໍ່ໄດ້ຊ່ວຍເຫຼືອກໍບໍ່ໄດ້ເດີ ເຮືອນແບບນີ້ນະ. ໂດຍ. ໄດ້ແຕ່ເພິ່ນຊ່ອຍ. ໂດຍ ໂດຍ. ນ້ອງເຈົ້າຈັກຄົນ ນ້ອງເຈົ້າ? ສາມຄົນ. ສາມຄົນ. ແມ່ນ. ນ້ອງສາມຄົນ ຜູ້ຊາຍເບິດບໍ່? ຜູ້ຊາຍສອງ ຜູ້ຍິງໜຶ່ງ ຜູ້ຍິງເປັນລູກຫຼ້າ. ຊາຍສອງ ຍິງສອງ ກໍສີ່ແຫຼະ. ເອົານັບສ່ຳຂ້ອຍເລີຍສີ່. ນັ້ນນ້ອງສາວ ຜູ້ຫຼ້າ. ໂອ້ ຜູ້ຫຼ້າບໍ່ນີ້? ແມ່ນ. ຜູ້ຫຼ້າ ນ້ອງແຕ່ງຈິງ. ແຕ່ບາງຄົນກໍຮ້ອງວ່າ ນ້ອງບໍ່ແຕ່ງຈິງແມ່ນບໍ່? ແຕ່ງໄດ້ ຂອງຕົວເອງ ແຕ່ງໄດ້. ໂດຍ. ປ່ຽນເນາະ ທາງຫຼັງ. ໂອ້ ເຮືອນຕູ້ບໍ່ ແຕ່ເກົ່າຈະຢູ່ໃສລູກ? ໄປ ພານ້າບ່າວໄປເບິ່ງແດ່ ກະດຽວວ່າເຮືອນທາງໜ້ານີ້ໄດ໋ ເຮັດເຮືອນນີ້ຊິເປີດອັນ ຮ້ານຂາຍເຄື່ອງບໍ່? ວ່າຊິເປີດຢູ່ ບໍ່ມີງົບ. ບໍ່ມີເງິນ ຊິເປີດຢູ່. ໂດຍ. ໂດຍ ແຕ່ເກົ່ານະຢູ່ພີ້ເນາະ. ແມ່ນ. ບ່ອນພັກເພິ່ນ ພີ່ນ້ອງເອີຍເນາະ ນ້ອງແຕງຈິງ ຜູ້ໃດພໍ່ເຈົ້າ? ນີ້. ສະບາຍດີ. ໂດຍ ສະບາຍດີເດີ ໂອ້ຍ ເຈົ້າກໍມັກໄກ່ເນາະ. ລ້ຽງແມ່ນຂາຍ ເຮັດກະປ້ຳໃຫ້ເຂົາ. ໂອ້. ຂາຍບໍ່ ຂາຍຊາໄກ່ນະ. ໂດຍ ໂດຍ ໂດຍ. ຂາຍລ້ຽງເຂົາມາຊື້. ໂດຍ ຄັກຢູ່. ສະບາຍດີເດີ ສະບາຍດີລູກ ໂດຍ ສະບາຍດີ ກິນເຂົ້າໜົມບໍ່? ໂດຍ. ນ້າບ່າວບໍ່ໄດ້ຊື້ຂອງຝາກມາ ເພາະວ່າຍັງບໍ່ທັນຮູ້ ຫາກະມາໃໝ່ ຈັກເປັນຜູ້ໃດຊື່ຜູ້ໃດ. ໂດຍ ເທື່ອໜ້າມາອີກກະຊິຊື້ຂອງຝາກຂອງຕ້ອນມາໃຫ້ດອກ. ຊິວ່າກິນແລ້ວບໍ່ເຂົ້າ? ຍັງ. ຍັງ. ໂດຍ. ມີບໍ່ແນວກິນ? ຍັງ. ຊິກິນຫຍັງບາດນີ້? ແຕ່ເຊົ້ານີ້ໄປແຕ່ໂຮງຮຽນ ມາແຕ່ໂຮງຮຽນແລ້ວກໍບໍ່ໄດ້ກິນເຂົ້າ ຍັງບໍ່ໄດ້ຫິວ. ອໍ ເຈົ້າຍັງຊິໄປໂຮງຮຽນບໍ່ຈັກໜ້ອຍ? ບໍ່ ຕອນແລງບໍ່ໄດ້ຮຽນ. ບໍ່ໄດ້ຮຽນ. ອ້າວ ວັນພະຫັດໃດ? ບໍ່ໄດ້ຮຽນ. ບໍ່ແມ່ນວ່າຢາກໄປບໍ່? ບໍ່ ຄູໃຫ້ພັກ. ພັກມື້ວັນກຳມະກອນ. ໂອ້ ວັນກຳມະກອນ. ຕອນແລງນີ້ນະ ມີແຕ່ອະນາໄມຫ້ອງ ແຕ່ວ່າເອົາອະນາໄມແຕ່ເຊົ້ານີ້ແລ້ວ. ໂດຍ ໂດຍ ໂດຍ. ແຕ່ບໍ່ໄດ້ໄປຕິ ອະນາໄມຊື່ໆ. ໄປ. ໄປ. ແລ້ວກໍໄປ. ແຕ່ບໍ່ໄປ. ນ້ອງແຕງຈິງ ພີ່ນ້ອງເອີຍເນາະ ກະບໍ່ໄດ້ຂີ້ຄຸຍ ພີ່ນ້ອງເອີຍເນາະ. ນ້ອງໆທາງນີ້ນະ ຜູ້ໃດກະແບບຄຸຍນຳໄດ້ເບິດ. ຄືບາງຄົນກະຍັງບໍ່ທັນເຫັນໜ້າ ເພິ່ນກໍບໍ່ກ້າຄຸຍຫັ້ນນະ. ກະສ່ວນຫຼາຍນ້າບ່າວໄປທາງພຸ້ນນະ ເຂົາຍັງບໍ່ທັນລຶ້ງ ເຂົາບໍ່ຄຸຍນຳຊ້ຳ. ກໍເປັນບາງຄົນເນາະ ພີ່ນ້ອງເອີຍເນາະ. ອີຫຍັງອັນນະ ຄືເຫວຫັ້ນນະ ບໍ່ ມັນເປັນສວນເຈົ້າບໍ່? ຫຶ? ເປັນສວນ ແຕ່ວ່າມັນເປັນນ້ຳຫ້ວຍ. ນ້ຳລ້າງຖ້ວຍ. ນ້ຳຫ້ວຍ. ນ້ຳຫ້ວຍ. ແມ່ນ. ໂອ້ ມີປາຕິບໍ່? ມີຢູ່. ປາຫຍັງ? ໂອ້ຍ ປາຄໍ່ກໍມີ. ໂອ້ ເຈົ້າຊິເຮັດຫ້ອງນ້ຳຢູ່ພີ້ບໍ່? ແມ່ນ. ເອົາ ຄືບໍ່ເຮັດຕິດພຸ້ນບໍ່? ໂອ້ ຖືກແລ້ວ ມາເຮັດຢູ່ພີ້ເນາະ. ແມ່ນ. ຄັນແລ້ວເຮືອນຫຼັງນັ້ນ ແລ້ວກໍຊິມາເຮືອນຫຼັງນີ້ໄປ ບ່ອນນີ້ເຮັດຫ້ອງນ້ຳ. ຂຸດມື້ໃດນີ້ລະ? ມື້ວັນທີ 19 ປະມານ. ເຫັນບ່າວຕູນວ່າ ອັນອີຫຍັງເກາະ ແຕນຕອດບໍ່ ຫຼືອີຫຍັງຕອດ? ມື້ຂຸດຕົວນີ້ນະ ຂ້ອຍຈື່ໄດ້ນີ້ ທີ່ເຈົ້າພັນເອົາແຕນບໍ່? ແມ່ນ. ແຕນ ເລິກເຕີບບໍ່? ເລິກຢູ່. ອໍ ໂຕ ເລິກອີ່ຫຼີເຮີ້ຍ ເປັນຕາຢ້ານ ຕົກລົງໄປຈັກຊິຂຶ້ນໄດ້ບໍ່? ຄືບໍ່ເອົາມັນມາປິດເລີຍ? ເພິ່ນຊິກໍ່ຢູ່ເທິງພຸ້ນບໍ່? ແມ່ນ. ກໍ່ລະຊິມ້າງເຮືອນນີ້. ແມ່ນແລ້ວ. ນ້າບ່າວຢ້ານໃນນີ້ນະ ຢ້ານມັນ ດິນນີ້ມັນເຈື່ອນລົງ. ນີ້ ບໍ່ ດິນ ມັນຊິບໍ່ເຈື່ອນຕິເນາະ ມັນຫຼາຍປາຫຼາຍປີລະ. ບໍ່ຮູ້ຄືກັນ. ແຕ່ເກົ່າກໍເປັນພູ ແຕ່ວ່າເພິ່ນດຸດບໍ່? ແມ່ນ. ເພິ່ນເອົາແຕ່ນະຖົມມາພີ້ ຄືມັນມີແບບອັນນ່າ ເສັ້ນທາງໄປເລື້ອຍໆນີ້ນະ ມັນເປັນຫຍັງ? ເພິ່ນຮ່ອນຄຳບໍ່? ອັນໃດ? ນີ້ທາງລົງແບບນີ້ນະ. ບໍ່ ບໍ່ແມ່ນ. ຫຼືລາວ ເພິ່ນຕັ້ງແຄມບໍ່? ຕັ້ງແຄມບໍ່? ເພິ່ນຊິນອນບໍ່? ຈູລົດຈົກອີຫຍັງນີ້ນະ? ບໍ່. ເໝາະເນາະ ເໝາະການປູກອັນ ປູກສາລີ. ໂດຍ. ແມ່ນບໍ່? ທາງໄປພຸ້ນ ແລ້ວກະປູກສາລີ ງາມເດ້ນີ້ ປູກໝາກອຶອີຫຍັງນີ້ແຫຼະ. ຮ້ອນ ແຕ່ຂີ້ແນ່ຢູ່ພີ້ອາກາດກະມັນເຢັນແດ່ນະ. ໄປເຂົ້າຮົ່ມກ່ອນລະ ບໍ່ໄຫວຕິແບບນີ້ເນາະ ມັນເກີນໄປ. ຄອກອີ່ຫຍັງອັນນີ້? ຄອກໄກ່. ຄອກໄກ່. ແມ່ນ. ຫຼາຍຢູ່ບໍ່ໄກ່? ໄປຊື້ຢູ່ສະຫວັນ ບາງເທື່ອກໍໄດ້ຫຼາຍ ບາງເທື່ອກໍບໍ່ຮອດ 10 ໂຕ. ໂອ້ ໄປຊື້ສະຫວັນມາພີ້ ແລ້ວກໍເອົາມາຂາຍບໍ່? ຂາຍຕໍ່. ແມ່ນ. ຂາຍໂລເທົ່າໃດຢູ່ພີ້? ບໍ່ໄດ້ຂາຍໂລ ຂາຍເປັນໂຕເລີຍ. ໂຕເທົ່າໃດ? ໂຕລະປະມານ 200,000 ຫຼືວ່າ 190,000 ແບບນີ້. ໂອ້ ບາງເທື່ອມັນກໍຫຼຸບຄືກັນ. ໄກ່ໂຕສ່ຳໃດຊິໄດ້ໂຕລະແສນສອງແສນນະ? ໄປເບິ່ງກ່ອນ ແລ້ວກະນ້າບ່າວຊິສົ່ງມາໃຫ້ເຈົ້າຂາຍເດີ. ໂດຍ. ນ້າບ່າວກໍຊື້ໄກ່ຢູ່ເດ້. ນ້າບ່າວມັກໃນດ້ານນີ້ນະ ມັກສຸດເລີຍ ການຄ້າຂາຍ ແຕ່ວ່າກໍບໍ່ມີຄືເຂົາ. ໂຕນັ້ນປະມານ 120,000 ໂຕກະໄກ່ນ້ອຍນະ. ໂຕໃດ? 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 ກະໄກ່ນ້ອຍສຸດນະ. ໂຕນ້ອຍໆນະ. ແມ່ນ. 120,000. ຄັນໂຕໃຫຍ່ນີ້ 200,000. ປະມານ 190,000 ຫຼືວ່າ 200,000 ນີ້ແຫຼະ. 190,000 200,000. ຄັນໄກ່ມີເດືອຍຫຍັງນີ້ກະ ເພິ່ນກໍບໍ່ໄດ້ຕິຕິ? ເພິ່ນຕິ ໄກ່ແຕະແກ່ເດ້. ໄກ່ມີເດືອຍນະເພິ່ນຕິ. ແມ່ນ. ຄັນໂຕບໍ່ມີເດືອຍນະເພິ່ນບໍ່ຕິ. ເພິ່ນຊິເອົາຢູ່. ລົງຊື້ສະຫວັນຕິ? ແມ່ນ. ໃຜໄປ? ພໍ່. ພໍ່. ໂດຍ. ຄຸ້ນໆຢູ່ພໍ່ເຈົ້ານີ້ ລາວເຄີຍຊື້ຢູ່ແຖວດົງຫີນບໍ່? ໜ້າຊິເຄີຍຢູ່. ຖາມລາວເບິ່ງ. ເອີ ໜ້າຊິເຄີຍ. ຄັກຢູ່ເນາະ. ບໍ່ໄດ້ຮູ້ໃດ. ຄັນວ່າຮູ້ລາວຊື້ ລາວເອົາລົດຫຍັງໄປ? ລາວຂີ່ລົດເມໄປ. ລາວຂີ່ລົດເມໄປ. ໂດຍ. ແລ້ວລົງໄປຊື້ເອົາຂຶ້ນມາ. ໂດຍ. ເພິ່ນຊິບໍ່ເກັບອີກບໍ່? ເກັບ. ເກັບຂາຍອີກ. ໂອ້ ລາວໃສ່ຍາງແບບນີ້ເນາະ. ໂດຍ. ນີ້ ໃສ່ຍາງ. ໂຕສ່ຳນີ້ໂຕເທົ່າໃດນີ້? ບໍ່ຮູ້ຄືກັນໂຕສ່ຳນີ້. ໂອ້ ບໍ່ຮູ້. ລົດຖີບຄືເຂົ້າໄປໄວ້ຢູ່ໃນ? ບໍ່ມີໄຟຟ້າ. ຮະ? ບໍ່ມີໄຟຟ້າ. ບໍ່ມີໄຟຟ້າ. ໂດຍ. ໄຟແບັດເບິດບໍ່? ເຮັດຈັ່ງໃດບາດນີ້? ເອົາມາໂຊຊື່ ມີແຕ່ເຄື່ອງເລີຍເຕັມເນາະ. ປານນັ້ນແຫຼະ. ເອົາລົດພໍ່ກໍໄດ້ໄປ ໄປນັ້ນ. ໂດຍ. ເຄື່ອງເຕັມ. ໄປໃກ້ໆນີ້ໄດ້ ໄປຜ່າມາຢູ່ ແຕ່ວ່າຍັງບໍ່ທັນເອົາລົງ. ແມ່ນ. ແລ້ວເຮືອນແລ້ວຈຶ່ງເອົາໄປຜ່າລົງບາດນີ້ເນາະ. ບໍ່ມີເງິນຄືເກົ່າ. ບໍ່ມີເງິນ. ເອີ ຈຳເປັນແຫຼະ ເຮັດຈັ່ງໃດ. ແຕ່ອາຈານເລົ່າໃຫ້ຖາມເຂົາເຈົ້າຢູ່ເຮືອນນັ້ນນະ ລົງອັນນັ້ນ ໝູ່ແບ່ງສ່ວນຕົວນະ ວ່າຊິຂາຍໃຫ້ບໍ່ໄຟນະ. ຄັນຂາຍໃຫ້ກໍເອົາລົງເລີຍ. ສົມມຸດວ່າເອົາໄປຜ່າລົງນີ້ ເພິ່ນຊິເອົາຈັກໝື່ນ? ບໍ່ຮູ້ຄືກັນ. ບໍ່ຮູ້ ຍັງບໍ່ເຄີຍຖາມເທື່ອບໍ່? ໂດຍ. ໂດຍ ໂດຍ. ມາເຫັນນ້ອງຕົວ ນ້ອງອີ່ຫຍັງເກາະ ແຕງຈິງ ຕົວຈິງ ໄປພຸ້ນແຫຼະ ນ້າບ່າວຊິຖ່າຍຮູບ. ຈື່ຕິນ້າບ່າວ ຄັນນ້າບ່າວມາມື້ໜ້າ ຈື່ຕິ? ຈື່. ຊື່ນ້າບ່າວນະ? ຊື່ບໍ່ຈື່. ຊື່ບໍ່ຈື່ອີກແຫຼະ. ໂດຍ. ຊື່ບ່າວແກ້ວນະ ບໍ່ຈື່. ໂດຍ ໂດຍ. ໂອເຄເນາະ ພໍດີຢູ່ພຸ້ນແຫຼະ ນ້ຳອີ່ຫຍັງກະມີແຕ່ຈັກໜ້ອຍເຮົາໄປຕຳໝາກຫຸ່ງອີ່ຫຍັງ ແລ້ວກະໄປກິນນຳກັນເດີ. ພໍດີໄປກິນຢູ່ພຸ້ນແຫຼະ. ໂດຍ. ຊິໄປເລີຍບໍ່? ໂດຍ. ໄປຊະ ໄປ. ນ້ອງແຕງຈິງໄປພຸ້ນພີ່ນ້ອງ ໄປຫຼິ້ນນຳໝູ່ເພິ່ນວ່າ. ໂອ້ຍ ພະລັງມາແລ້ວ. ຄົນຕ່າງປະເທດ. ຫັ້ນເດ້ ເປັບຊີຢູ່ກະຕ່າລົດນ້າບ່າວນະ ໄປເອົາເລີຍ. ຮະ? ຂຸດມັນ. ໃຜ? ວ່າແນວໃດ? ຂຸດມັນແກ້ວ. ໃສ່ມັນແກ້ວ ຂຸດມັນ. ໂດຍ ເອົາອັນເປັບຊີໄປພຸ້ນ ໄປກິນນຳກັນໄປ. ໄປຂຸດຢູ່ໃສ? ໄປຂຸດຢູ່ສວນໃກ້ໆນີ້. ໂດຍ ໂດຍ. ພາກັນເຮັດຫຍັງຫັ້ນນະ? ໂດຍ ສະບາຍດີເດີ ສະບາຍດີ. ສະບາຍດີເຈົ້າ. ຫຍັງຄືພົ່ນສອບພົ່ນສຽວບາດນີ້? ຊິໄປໃສບາດນີ້? ເຄີຍເຫັນບໍ່ໄອ້ພົ່ນສຽມນີ້? ເຄີຍເຫັນແຕ່ພົ່ນມີດພົ່ນພ້າເນາະ. ແມ່ນ. ທັງບໍ່ເພິ່ງກໍຫາກເຄີຍເຫັນສອງເທື່ອນີ້ແຫຼະ. ໂດຍ ໂດຍ. ພົ່ນເອງເສຍ. ບໍ່ເຄີຍກໍຕ້ອງໃຫ້ເຄີຍໄດ໋ບາດນີ້ເນາະ. ນ້ອງເພິ່ນວ່າຊິພາໄປຂຸດມັນ ເພາະວ່າໜ້າຝົນແມ່ນບໍ່ເພິ່ນວ່າ. ໂອ້ ໜ້າແລ້ງມັນແຊບ ຮອດໜ້າຝົນ. ຫົວກໍຊິໃຫຍ່ແລ້ວເນາະ. ກິນເປັບຊີກ່ອນ ເປັນຫຍັງຈຶ່ງໄປ? ມີເປັບຊີໃຫ້ກິນໄດ໋ນີ້. ໂອ້ ເປັບຊີບໍ່? ເອົາ. ໂດຍ. ເອົາ ເອົາແມ່. ໂອ້. ໂດຍ ບາດ ເປັນບໍ່? ໄປອັນ ທາງນ້າບ່າວເພິ່ນມີເປັບຊີມາຝາກມື້ນີ້. ເດ້ ເປັບຊີມາຝາກໄປ. ຈັກຫຼືບໍ່ເພິ່ນຊິ ຈັກ. ໄປ ໄປກິນເປັບຊີກ່ອນ. ທາງບ່າວໄລນອນຫຼັບລະບໍ່? ເອີຍເນາະ ບໍ່ແມ່ນເຮັດເອົາບໍ່ນະ? ຍິ້ມຢູ່ ຍິ້ມຢູ່. ບ່າວໄລນອນຫຼັບ. ໂດຍ ສະບາຍດີ ສະບາຍດີເດີ. ໂດຍ ໂດຍ ໄປ ພາກັນກິນບາດນີ້ ກິນແລ້ວ ແລ້ວຈຶ່ງອອກໄປ. ກິນເຕີມພະລັງກ່ອນນ້ອງໆ. ເຕີມພະລັງກ່ອນ. ໂອ້ ເປັບຊີເຢັນເຂົາຈຳໄດ້ນີ້ເນາະ. ໂດຍ ໂດຍ ເຢັນຢູ່ໃດ໋. ມາ ມາ ມາ. ໄປ ເຢັນກິນລະ ໄປ. ແລ້ວບາດນີ້ມາ ໂອ້ຍ ຊິກະໝູເນາະເດ້. ເອົາລະ ມາພີ້ມາ ນ້ອງບໍ່ກ້າເດ້ນີ້. ມາລະ. ໄປ ກິນຫຍັງ? ກິນນີ້. ບໍ່ກ້າບໍ່? ຍັງບໍ່ລຶ້ງຕິ? ເປັນຍັງບໍ່ກ້າກໍລືມໄປ. ຄົນສົດໄດ້ຍິນໃຫ້ນີ້. ເອົ້າ. ບ້ານເຮົາບໍ່ມີຕູ້ເຢັນດອກເອີຍ. ໂດຍ ໂດຍ. ມາ ມາ. ບໍ່ມີນ້ຳກ້ອນ ນ້ຳກ້ອນເພິ່ນບໍ່ມີຂາຍ ເພິ່ນວ່າ. ມີຢູ່ອ້າຍ ແຕ່ວ່າໜ້ອຍນັກ. ໂດຍ ຂ້ອຍລົງຊື້ຢູ່ພີ້ໃດ໋ ຢູ່ພຸ້ນໝົດແລ້ວ. ນ້ຳກ້ອນທາງນີ້ຂາດ. ເອົາເດີຫຼານ ຈັບມາໂລດເດີ. ນ້ຳກ້ອນຂາດເດ້ທາງນີ້ນະ ບໍ່ຄືອັນນັ້ນ. ໂດຍ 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 ກິນກ່ອນ. ດຽວນ້າບ່າວຊິກິນນຳຫຼັງດອກ. ຈຶບ ເອົາ ຂອບໃຈ ຂອບໃຈ. ເດ້ ໃຫ້ພໍ່ຕູ້ເດ້. ໄດ້ແລ້ວລູກເອີຍ. ໄດ້ບໍ່? ກິນນຳກັນຫັ້ນແຫຼະ ເຮັດ. ໂດຍ ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວກະປິດອຳລາກ່ອນເດີ ຊິໄດ້ປິດຄລິບກ່ອນ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າຈົນ ໂຊກມາລ່ຳລວຍ.